ກິດຈະວັດທຳມັນຫຍັງ? ກິດຈະວັດມັນຕ້ອງໄດ້ໄປຢ້ຳຢຳໃຫ້ປະຊາກອນ. ແມ່ນແລ້ວ. ແຕ່ວ່າປີນີ້ນະ ທັງພະອົງກໍເຖົ້າແກ່ມາແລ້ວ ຄິດແລ້ວຄິດອີກ ຢາກມອບໝາຍໃຫ້ທັງອາມາດທັງສອງໄປຢ້ຳມອບໃຫ້ລາດສະດອນ ໄປເບິ່ງຄວາມສຸກທຸກວ່າຈະເປັນຄືແນວໃດຊັ້ນດອກ ພະອົງຄິດວ່າ. ແມ່ນລະພະອົງ. ແຕ່ວ່າບັກມ້າມມັນໄປໃສ ບັກມ້າມ? ມ້າມເອີຍ! ໂດຍ ຢູ່ໃສເນາະ? ນີ້ລະອ້າຍເອີຍ ຢ່າຮ້າຍ ຢ່າກ່ຽວກາດຫຼາຍ ຈັກໜ້ອຍບ່າວໄພລາດສະດອນ ເຂົາຊິຢ້ານ ເຂົາຊິເກງຊິກົວເດ້. ມັນບໍ່ແມ່ນວ່າຢາກຮ້າຍດອກ ເວົ້າດັງຊື່ໆ ເພາະວ່າທາງບັກມ້າມນີ້ມີແຕ່ກິນແລ້ວນອນ. ສະບາຍດີ ສະບາຍດີຂະໜາດ. ເອົາ ຍັງບໍ່ໄດ້ຈັກບາດເນາະ. ໂດຍ. ມື້ນີ້ໄປໃສ? ມາແຕ່ໃສມື້ນີ້ ມາແຕ່ໃສວ່າຊັ້ນເນາະ? ອັນຂ້ານ້ອຍລະ? ໂອ້ຍ ກະລູກກະຫຼານໃຊ້ໄປອັນນັ້ນ ໃຊ້ໄປນີ້ ແລ້ວກະລູກມ້າມເດີ ໄປເອົານ້ຳມາໃຫ້ຂ້ອຍແດ່ ໄປນີ້ມາກ່ອນແດ່ ເຮີ້ຍ ບໍ່ມີເວລາພັກ. ມັນຈະໄດ້ກິນເຂົ້າຢູ່ບໍ່? ກະຄ່ອຍໆຍ່າງກິນກັບປາແດກເນົ່າໄປຊັ້ນແຫຼະ. ຄັນບໍ່ໄດ້ກິນເຂົ້າແລ້ວ ມອບເບຍປ໋ອງໜຶ່ງໄປເລີຍ. ໂອ້ ມີເບຍຫວາເດ? ໂອ້ຍ ເພິ່ງໃຈບັກເພິ່ງເລີຍ. ຄືຊິແມ່ນແອວພຸ້ນລະເນາະ. ອັນດຽວ ສະບາຍໃຈເນາະ. ເອົາຄວາມລັບມາໃຫ້ໜ້ອຍ. ບັງຄົມທ່ານພະອົງ. ເປັນສຸກ ເປັນສຸກ ທ່ານອາມາດທັງສອງ ດີໃຈ ມາຄົບໜ້າຄົບຕາກັນແລ້ວ ມາເວີຍ. ໂອ້ຍ ຖ້າມາງາມເທົ່າໃດ ນັ່ງເປັນແຖວເລີຍບັກຫຼ້າ. ເດ ອາມາດຄຳແສງມາຂ້າ. ໂດຍ ຂ້ານ້ອຍ. ປີນີ້ພະອົງຄິດວ່າ ຢາກແຕ່ງຕັ້ງອາມາດທັງສອງ ລົງຕ່າງພະເນດພະກັນຕ່າງພະອົງ ລົງຢ້ຽມຢາມບ່າວໄພປະຊາກອນເມືອງບຸນທຸງທອງ ແລະ ອາມາດຄຳແສງນີ້ ຈະມີຄວາມຄິດເຫັນຄືແນວໃດ? ລະມາບັດນີ້ພໍໄດ້ຟັງພະອົງເວົ້າຕັດສັ່ງເປັນທາງການນີ້ແລ້ວ ອາມາດທັງທະຫານຫານຄູ່ສູ່ຄົນເນາະກຽມພ້ອມ ລະບໍ່ໃຫ້ມີບົກຜ່ອງຕາມຂອງພະອົງສັ່ງ ຝາກຄວາມຫວັງນຳຜູ້ຂ້າໃຫ້ລົງຢ້ຽມໄພປະຊາ ໂອ້ຍ ອັນນີ້ພະກະຍາລົ້ນເກົ້າຕາມພະເນດບໍ່ລືມຫຼົງນີ້ແລ້ວ ພະອົງບົງການສັດແຕ່ງໃຫ້ລົງເນາະຢາມຢ້ຽມ ລະຕາມທຳນຽມທີ່ມີໄວ້ຫຼາຍສະໄໝສືບຕໍ່ພີ່ນ້ອງເອີຍ ແຕ່ກົກກໍເນາະແກ່ນເຫງົາມາເຖິງເທົ່າຮອດຊົ່ວເຮົາ ດຽວນີ້ຜູ້ເປັນອົງພະບາດເຈົ້າຕຸ້ມໄພໃຫ້ມີສຸກນັ້ນແລ້ວ ພົ້ນຈາກໄພມີບາດທຸກ ບໍ່ໃຫ້ມີດອກມາໃກ້ ລະສຸມວັດຖຸຂອງໃຊ້ໃນສາງເຮົາໃຫ້ເບີກຈ່າຍ ເອົາໄປຢາຍແຈກໃຫ້ ໂອ້ຍ ຊາວບ້ານຜູ້ທຸກຈົນ ລະເພື່ອໃຫ້ຫຼຸດລອດພົ້ນຈາກຄວາມທຸກອະນາຖານັ້ນແລ້ວ. ແມ່ນແລ້ວ ຄຳແສງ ແມ່ນແລ້ວ. ພວກປະຊາຊາວເມືອງ ໂອ້ຍ ໂອ້ຍ ຊາວເມືອງຊິຢູ່ເຢັນບໍ່ມີຮ້ອນ ລະຍ້ອນພະບາລະມີເຈົ້າລາຊາເຮົາຕຸ້ມຕ້ອມ ຖະໜອມແພງເນາະພີ່ນ້ອງ. ປະຊາເຊື່ອໃຫ້ຢູ່ດີ ໂອ້ຍເດ້ເນາະ.